ເນາະ. ໂດຍ ບໍ່ ຂຸດຍາມນີ້ສະບາຍ ປູກເດ້ ເລະເລີຍ. ມັນຂຸດແລ້ວມັນຂຸຍງ່າຍເນາະ. ໂດຍ. ຕົກລົງເລີຍກໍໄດ້. ລະ ວ່າຕຸພໍ່ມານີ້ ໂອ້ ຄັກເອົາລຶແລ້ວລາວນີ້ເນາະ. ວັນນີ້ເນາະ. ນີ້ແຫຼະ ເອົາຫຍັງມາອີກບໍ່? ຊ່ຳນີ້ ເອົາພໍດີລົມກໍພໍລະ ຫິ້ວນ້ຳສອງຄູ່. ໂອເຄ ໂດຍ ຂຸດບາດ. ໄຄດອກດິນອ່ອນພີ່ນ້ອງເນາະ ພີ່ນ້ອງເນາະ. ເປີດຄລິບເປີດພາບອອກມາອີກ ກໍຍັງຢູ່ບ້ານຊ່ອງຂອງນ້ອງສອນພີ່ນ້ອງເນາະ. ຮອບນີ້ເນາະ ຕາມວ່າເພິ່ນຊິເຂົ້າມາ ເອົາໃຫ້ເພິ່ນອີກໂລໜຶ່ງກ່ອນເນາະ ໂລລະ 100 ບາດໜຶ່ງດອກພີ່ນ້ອງເນາະ. ໃສ່ ຮອດໃສ່ແລ້ວມັນບໍ່ແລ້ວ ມັນບໍ່ຢາກຄັກໃນຕາຫັ້ນນະ. ໂທ້ ໃສ່ນ້ອງຊາຍ ໂທ້ ໃສ່ເລີຍບໍ່ນີ້ ໃສ່ເລີຍບໍ່? ໂດຍ ສະບາຍດີ ເອົ້າ ເຕີມ ຊິບໍ່ພໍອີ່ຫຼີບໍ່ບາດນີ້? ຂອບໃຈຫຼາຍໆ. ເອົາ ຕິດອາຕຶມກ່ອນ ໄມ້ເງິນຂ້ອຍນີ້ຊິພໍບໍ່? ຂອບໃຈຫຼາຍໆ ຂ້ອຍຊິດີແຮງເດີອ້າຍເດີ. ໂດຍ ໂດຍ ບໍ່ເປັນຫຍັງ. ໃສ່ ໂດຍ ອັນ ຊິຂຸດເລີຍບໍ່? ໂດຍ. ອໍ ເພິ່ນເອົາໄມ້ມາກັ້ນຈັ່ງຊີ້ເນາະ. ໂດຍ. ເອົາເນາະ ມັນຢາກປຽກເດ້ ເຮົາຄືບໍ່ຖາມແຫ້ງກ່ອນ ຈັ່ງຊີ້ກໍໄດ້ບໍ່? ກໍໄດ້. ເຮົາເຮັດຈັ່ງຊີ້ກໍໄດ້ເດ້ເນາະ. ບໍ່ຕ້ອງຖ້າໃຫ້ແຫ້ງກໍໄດ້ພີ່ນ້ອງເນາະ. ເອົາ ມັນແຫ້ງຈັກໜ້ອຍແລ້ວກໍຈັ່ງມາສັບອີກເທື່ອໜຶ່ງແຫຼະນ້ອງເອີຍເນາະ. ໂດຍ. ບໍ່ມີຂີ້ກະເດືອນບໍ່? ບໍ່ມີ. ເອົາ ຂີ້ກະເດືອນເຂົາກິນເນາະ ຢູ່ປະເທດໄທເນາະ. ບໍ່ແມ່ນໃດ໋ ຄົນລະອັນໃດ໋ເນາະ. ອີຫຍັງນັ້ນ? ຈັກ ອ້າຍບໍ່ເຄີຍເຫັນຢູ່ ເຄີຍເຫັນແຕ່ວ່າອັນນັ້ນ. ເອົ້າ ເຂົາວ່າ ເພິ່ນເຮັດສາລະຄະດີນີ້ແຫຼະ ເພິ່ນເຮັດກ່ຽວກັບນີ້. ເອົ້າ ເນາະ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ. ໂດຍ ສະບາຍດີເດີ ທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ຍັງຢູ່ບ້ານນ້ອງສອນຢູ່ເນາະ ກັບເຂົ້າມາເອົາຜ້າແຍງ ບ້ານເຮົາເອີ້ນຜ້າແຍງເນາະ ຕາຂ່າຍນີ້ແຫຼະ. ໂດຍ. ແຂງແໜ້ນໜາເດ້ພີ່ນ້ອງ ນີ້ ຕ້ອງຫາຫຼັກມາໃສ່ອັນໜຶ່ງເນາະນ້ອງນີ້. ໂດຍ ບໍ່ເປັນຫຍັງ. ຫຼັກນ້ອຍກໍໄດ້. ໂດຍ. ໃຫ້ມັນອັນ ບໍ່ໃຫ້ມັນເຕີຍລົງມາເນາະ. ພໍດີທາງນ້ອງສອນເພິ່ນກໍຝາກຄຳຂໍໂທດເຖິງນ້ອງຈັນເພິ່ນພີ່ນ້ອງເນາະ. ກໍຮູ້ທຸກຄົນແຫຼະພີ່ນ້ອງເນາະ ບໍ່ຮູ້ຜິດກໍບໍ່ຮູ້ຖືກເນາະ. ເຮົາຜິດແລ້ວເຮົາຈັ່ງຮູ້ ເຮົາຈັ່ງມາປັບປຸງ ຖືວ່າໂອເຄ. ຖ້າວ່າຜິດແລ້ວເຮັດຜິດອີກ ຜິດແລ້ວຜິດອີກຢູ່ຫັ້ນນີ້ກໍ ມັນກໍບໍ່ງາມ ມັນກໍບໍ່ໂອເຄປານໃດ. ອັນນີ້ຄືຜິດ ເຮົາຮູ້ຈັກຂໍໂທດ ນີ້ຖືວ່າເປັນຄົນທີ່ຢາກຮຽນຮູ້ສິ່ງໃໝ່ໆເນາະ. ໂດຍ. ບໍ່ ຂຸດຍາມນີ້ສະບາຍ ປູກເດ້ ເລະເລີຍ. ມັນຂຸດແລ້ວມັນຂຸຍງ່າຍເນາະ. ໂດຍ. ເອົາ ຂຸດຍາມນັ້ນ ແຂງ ແຂງແລະ ຂີ້ດິນ ຂີ້ດິນແດງນີ້ ນີ້ ດິນແດງນີ້ ດິນດາກຊ້ຳພີ່ນ້ອງເນາະ ດິນໜັງໝູເນາະ. ໂດຍ. ດິນລື່ນໆ ບ້ານເຮົາເອີ້ນດິນດາກເນາະ. ມີ FC ເພິ່ນເມ້ນມາບອກຢູ່ວ່າດິນໜັງໝູ ເພິ່ນວ່າເນາະ. ໂດຍ. ດິນລື່ນໆຫັ້ນນະ. ໂດຍ. ຝົນຕົກກໍສຽງກໍຢາກປ່ຽນແລ້ວ ບ່າວເຜິ້ງກໍໄດ້ເນາະ. ໂດຍ. ເອົ້າ ໃຊ້ໄດ້ຈັກນານແລ້ວບັດນີ້ ສອງແລ້ວ. ໂອ້ ລາວເອົາໄມ້ກັ້ນຊີ້ເລີຍພີ່ນ້ອງເນາະ. ນີ້ຄັກອີ່ຫຼີນີ້ ນາຍຊື້ມາເພີ່ມອີກ 1 ໂລ 2 ຂີດ ນ້ອງສອນເອີຍ. ໂດຍ. ເນາະ. ເອົາ ຊິປູກຜັກຫຍັງແດ່ນີ້? ຈັກຊິປູກ ອ້າຍຖາມເມລັດພັນຜັກຢູ່ວ່າ ມີຜັກຫອມ ຜັກກາດ ແລ້ວກະຜັກບຸ້ງ. ຜັກບຸ້ງມັກກິນຢູ່ບໍ່ ຜັກບຸ້ງ? ລວກໃສ່ມາມ່າປັບບັກຊິບເລີຍ. ເນາະ. ຜັກບຸ້ງບໍ່? ແມ່ນ. ຢູ່ເຮົາສ່ວນຫຼາຍເຂົາບໍ່ໄດ້ປູກ ຜັກບຸ້ງ. ອໍ ຜັກບຸ້ງບໍ່ໄດ້ປູກ ມີແຕ່ໄປເກັບເອົາ. ເຂົາປູກຜັກຫຍັງ ບັດສະປອຍນັ້ນ. ຮະ? ບັດສະປອຍ. ຜັກສະປອຍຫຍັງເດ້ບາດນີ້ ບັດໄປຂ້ອຍ. ຜັກບົວ ຜັກຫຍັງ. ຜັກບົວບໍ່? ໂດຍ. ຜັກສະປອຍເລີຍງົງເລີຍຂ້ອຍເນາະ. ດິນທີ່ເຜົາອັນນີ້ນ້ອງສອນນີ້. ໂດຍ. ເອົາຕັກຂຶ້ນມາໃສ່ເປັນຝຸ່ນນີ້ກໍຄັກແລ້ວເດ້ນີ້. ດິນນັ້ນແຫຼະ ເຮົາຊິເອົາໃສ່ເປັນຝຸ່ນ. ເນາະ ເພິ່ນເຜົາຊິເຮັດຝຸ່ນເລີຍວ່າຊັ້ນຊະ. ຖືວ່າຄັກຢູ່. ເອົາ ຂຸດໂຕນີ້ໃຫ້ແລ້ວ ເຮົາຈັ່ງມາກາງເບິ່ງອີກເນາະ ຊິພໍບໍ່? ຄັນບໍ່ພໍບາດນີ້ ອ້າຍກໍພໍແລ້ວໄດ໋ບາດນີ້ເນາະ. ໂດຍ. ເບິດແລ້ວບາດນີ້ຮະ ແຫ້ງແລ້ວບາດນີ້ຮະ ມີແຕ່ຊິເມືອບ້ານແລ້ວບາດນີ້. ເບິດເງິນຄຳປົບຂ້ອຍເນາະ. ໂລໜຶ່ງ 60 ພັນ ເພິ່ນວ່າເນາະ. ແມ່ນບໍ່? ໂລໜຶ່ງ 55 ພັນ ໂລ 2 ຂີດເນາະ 2 ຂີດກະພໍດີ 65 ພັນ ຕໍ່ກໍບໍ່ຫຼຸດ ລາວກໍໄດ້. ຕົວະຂ້ອຍວ່າ 2 ແມັດ ອະໄລ ຕົວະຂ້ອຍວ່າ 10 ປາຍແມັດ ເພິ່ນວ່າ 11 12 ແມັດ ເພິ່ນວ່າ. ໂອ້ຍ ວ່າມັນຍ່າງເບິ່ງມັນໄດ້ແຕ່ 6 ແມັດນີ້ພີ່ນ້ອງເນາະ. ອັນນີ້ເກັບໄວ້ໃຊ້ເດີນ້ອງເດີ. ໂດຍ. ລຸງນີ້ ປ້າລຸງລົງຄລິບໄປ ປ້າລຸງເພິ່ນກໍວ່າ ໂອ້ຍ ເສຍດາຍກ້ວຍເນາະ ແກງໃສ່ໄກ່ຄືຊິຄັກເພິ່ນວ່າ. ໂອ້ຍ ຢູ່ເຮົາບໍ່ໄດ້ກິນກ້ວຍນີ້ດິບ. ໂອ້ ກ້ວຍນີ້ດິບກິນບໍ່ໄດ້ເນາະ. ໂດຍ. ມັນຈະວິນຫົວ ແລະເປັນໄອ ເປັນຫຍັງ ມັນຈະອວກຕະຫຼອດ. ຈົນມີຢາພຸ້ນຈຶ່ງແກ້ພິດມັນໄດ້. ຄັນມັນສຸກກໍກິນໄດ້. ຕົ້ນມັນກໍກິນບໍ່ໄດ້ ໃບມັນນີ້ກໍບໍ່ໄດ້ເດ້. ບໍ່ ບໍ່ໄດ້. ເວລາເຮົາຊິອົບອີ່ຫຍັງກະ ເຮົາຊິເອົາໄປໝົກໄປຫໍ່ຫຍັງກໍບໍ່ໄດ້ເນາະ. ບໍ່ໄດ້ ມີແຕ່ໃບໂຕນີ້ແຫຼະ. ອໍ ມີແຕ່ໃບກ້ວຍນ້ຳວ້ານີ້. ໂດຍ. ໃບກ້ວຍນ້ຳນີ້ພີ່ນ້ອງເນາະ. ໂດຍ. ທາງບ້ານນ້ອງສອນຊິເອີ້ນກ້ວຍນ້ຳ. ຢ່າລືມເດີນ້ອງເດີ ເອົາໄມ້ນ້ອຍມາສຽບໃສ່ນີ້ເດີ ອັນໜຶ່ງນີ້. ໂດຍ. ທາງຫຼັງເຈົ້ານີ້. ໂດຍ. ຢ່າມັນຕົກເທື່ອ. ມີຢູ່ໃບໄມ້ນ້ອຍ. ເຂົ້າທ່າຢູ່ເດ້ພີ່ນ້ອງເນາະ. ເອົ້າ ຝົນຕົກລົງເລື້ອຍໆ ພີ່ນ້ອງເນາະ ຫຼາຍວັນບໍ່ເວັ້ນວ່າງ ຫົນທາງທ່ຽວດອກປິກເປື້ອນ ຫຼາຍແທ້ແຕ່ຂີ້ຕົມ. ແມ່ນຫຍັງຕໍ່ບາດນີ້ ຍັງບໍ່ຮູ້ຊ້ຳບາດ. ເອົາ ໃຫ້ນ້ອງເພິ່ນເຮັດໂຕນີ້ແລ້ວ ຈັ່ງພາກັນໄປຄຶງໃຫ້ມັນແລ້ວກ່ອນພີ່ນ້ອງເນາະ. ໂຕນັ້ນໄກ່ຊິເຂົ້າມາສະ ບໍ່ໄດ້ ຕີນເຈົ້າຂອງກໍເອົາຫຍັບອອກໄປໄກໆໜຶ່ງກ່ອນ ຢ້ານເດີຂ້ອຍ. ເອົາ ຄ່ອຍເປັນຄ່ອຍໄປ ຄ່ອຍໄດ້ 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 ຄ່ອຍ ຄ່ອຍ ຄ່ອຍ. ເຮງຫ້າມຊ່ຳເຮງຍຸ ຈົວະຊະຫັ້ນ ບ້າ ຫາກບໍ່ດອກພີ່ນ້ອງເນາະ ລາວເຮັດຕະຫຼອດຢູ່ ລາວຊຳນານແຫຼະ. ເອົາ ຫັ້ນລະ ຢ້ຽມ. ບໍ່ໃຫ້ໄກ່ມັນເຂົ້າເດ້. ເຂົ້າບໍ່ໄດ້ດອກນີ້. ເຂົາວ່າບໍ່ຢາກເອົາດິນຖົມກໍມີແຕ່ເລົາໄມ້ ແລ້ວກໍເຮັດເປັນຂໍ້ໃນຫົວ ແລ້ວກໍຕອກຕັບໆໆລົງ ຄັກເດ້. ໂດຍ. ໂອ້ຍ ນັ້ນ ນີ້ລຳບາກ ເຮົາເສຍອອກ. ອັນນີ້ພໍດີຄັກພີ່ນ້ອງເນາະ ຕາໜ່າງນີ້ ໂອ້ຍ ຢາກໄດ້ຈັກ 5 ໂລເນາະ ເມືອໃຫ້ທາງຕູ້ແມ່ ຫຼືວ່າແມ່ໃຫຍ່ຢູ່ບ້ານ ຢູ່ບ້ານເນາະ ຂະໜາດຊິມີຢູ່. ໄປ ເຮົາມາກາງຜ້າກັນດີກວ່າ. ໂດຍ. ຕົກຫຼາຍມື້ແລ້ວພີ່ນ້ອງເນາະ. ເອົາກ້ອນຕີກ່ອນ ຕີກັບຕົວນັ້ນເດີ. ໂດຍ. ນີ້ພີ່ນ້ອງເນາະ. ເອົາ ຕົ້ນຫຍັງນ້ອງສອນໃນຕີນເຈົ້ານະ? ຕົ້ນໝາກມະນາວ. ໝາກນາວ ເຍາະແຈງ. ໂດຍ ເຍາະແຈງ. ເຍາະແຈງເນາະ. ມັນກິນໄດ້ສົ້ມໆ. ອັນນີ້ໄວ້ໃສ່ຕອກໃສ່ຕຳ. ໂດຍ. ມາ ເອົາມາລອງເບິ່ງຢູ່ ມັນຊິພໍບໍ່ບາດນີ້ເດີ. ໂດຍ. ໄປໆ ເຮົາມາພີ້ ເລີ່ມທີ່ພີ້ແຫຼະ. ໃສ່ ເບິ່ງເດີ ເຫັນຢູ່ບໍ່ປ້າລຸງ? ໂອ້ຍ ເຂົ້າມາສອງຮອບນີ້ໄດ້ພີ່ນ້ອງເນາະ. ເອົາ ຈັບໄປພຸ້ນ ຈັບໄປຊົນ ມັນຊິເປື້ອນ. ຢ້ຽມ. ໂອ້ ເຫຼືອບາດນີ້ ຫັ້ນ ເຫັນບໍ່ ຂ້ອຍຊິລົ້ມ. ເຫຼືອບາດນີ້ນ້ອງສອນເອີຍ. ໂດຍ. ພໍດີເຮັດປະຕູເລີຍ. ເຮັດຕູ້ ເຫຼືອອີກບາດນີ້. ເຮັດປະຕູເລີຍເນາະ. ໂດຍ. ອັນນີ້ບັດຍາວຫາເນາະ ແມ່ນຫຍັງເຮີ້ຍອັນນີ້? ປັບ ນີ້ ເຫຼືອນ້ອງສອນ ເຫຼືອຫຼາຍຢູ່. ໂດຍ. ໂອເຄ ຕອກຂ້າງນັ້ນກ່ອນບໍ່? ໂດຍ. ເບິ່ງເດີ ເຫັນຢູ່ບໍ່ປ້າລຸງ? ເບິ່ງກ່ອນ. ປັບ ໝາກສິບເລີຍນ້ອງສອນເອີຍ. ປັບ ໝາກສິບເລີຍ. ໃສ ບ່ອນນີ້ ເຈົ້າຕອກ ຫຼືຂ້ອຍຕອກ? ໃສ ໃສ ເບິ່ງ ເບິ່ງ ເອົາມາບ່ອນນີ້ອີກນີ້. ພໍດີແລ້ວຊັ້ນ ນີ້. ຢ້ຽມ. ເອົາຫຍັບລົງອີກ ມັນຊິ ພໍດີແລ້ວ ພໍດີແລ້ວ. ໂອເຄ ໄດ້ແລ້ວ ຊ່ຳນີ້ໄດ້ແລ້ວ. ຕອກສອງມ້ວນ. ພໍ ບ່ອນຕໍ່ຕ້ອງເອົາຈັກສີ່ດອກ. ຕອກລົງເລີຍກໍໄດ້. ບ່ອນນີ້ ປັບໝາກສິບເລີຍ. ຢ່າມັນ ດຽວຂ້ອຍຊິມ້ຽນເອັນຕົວນັ້ນ. ຄັກເດ້ນີ້. ໂດຍ. ໄປ ໄປບາດນີ້ ນາຍຊິດຶງໃຫ້ມາ ນີ້ ຕົ້ນໝາກມ່ວງກໍຫຼາຍຊ້ຳພີ່ນ້ອງເນາະ. ໂດຍ. ໄດ້ບໍ່? ເອົາ. ຕອກລຸ່ມເທິງກໍພໍແລ້ວ. ໄດ້ບໍ່? ໄດ້. ໂອ້ຍ ອໍລຶເດ້ບາດເນາະ. ເພິ່ນໃຫ້ປູກແລ້ວກໍຮັກສາເອົາບາດນີ້ເດີ. ໂດຍ. ມັນເປັນກິນເຫຼືອຢູ່ເຫຼືອກິນກໍແບ່ງປັນ. ໂດຍ. ຊິດຶງໃຫ້ເອົາ ຄືຊຸມອ້າຍແບ່ງປັນນ້ອງນີ້ແຫຼະ. ໂດຍ. ນ້ອງກໍແບ່ງປັນເພິ່ນບາດນີ້ເດີ. ໂດຍ. ກິນບໍ່ເບິດດອກຜັກ ມັນຈະຊິເນົ່າຖິ້ມຊື່ໆພຸ້ນລະ. ໂດຍ. ເອີຍ ຢ້ຽມ. ເຈັບທີ່ຮັກກໍໄມ່ອາດໃຫ້ເທີຮູ້. ອາລົມດີອີກ ເມື່ອຍເດ້. ເອົາ ດຶງໆ ໄວ້ຢູ່ນີ້. ອາລົມດີອີກ ຢ່າເຮັດອີກ. ເຮັດອີກເດີບັດນີ້ເດີ. ໂດຍ ບໍ່ໃຫ້ເສົ້າໃຈ. ບໍ່ໃຫ້ເສົ້າໃຈ. ໂດຍ. ເອີ ເອົາ. ເຈົ້າຢາກເຫັນຂ້ອຍເສົ້າບໍ່? ບັດຂ້ອຍເສົ້າ ອ້າຍກໍເຫງົາຄືກັນຈັກໜ້ອຍ. ເອົາ ດຶງເອົາ. ລະ ໂອ້ຍ ຕຸພໍ່ມານີ້ ໂອ້ຍ ຄັກ ອໍລຶແລ້ວລາວນີ້ເນາະ. ຢ້ຽມ ຕອກອີກນີ້ ຕອກໜຶ່ງ ຕອກໜຶ່ງ ເຄັ່ງໆ ນີ້. ງ່າຍດາຍ ເຮັດຮົ້ວຊຸມື້ນີ້ ບໍ່ຕ້ອງໄປຫາຕັດໄມ້ຕັດຕອງ. ໂດຍ ເອົາ ຍັງຫຼາຍ ເອົາພ້າກ່ອນ. ເອົາພ້າ ມາຍັງພ້າ ຕ້ອງຕໍ່ອີກຫຼັກໜຶ່ງບໍ່ນ້ອງສອນ? ຫຼັກໜຶ່ງບ່ອນໃດ? ແລະ ຈະວ່າແນວໃດຊະ ຕ້ອງເອົາໃສ່ອີກຫຼັກໜຶ່ງນີ້ ຂຸດຫຼັກໜຶ່ງບໍ່? ໂດຍ. ມີບໍ່ເສົາໃຫຍ່ໆ? ປະມານໂຕນີ້ກ່ອນ ສະບາຍ ຄ່ອຍສຽບອີກ. ໃສ່ ເວລາຊິອັດເດ້. ເອົາ ເສຍບປະຕູບໍ່? ໂດຍ ຂຸດອີກຍັງຫຼັກໜຶ່ງກ່ອນ. ມັນຈະເປື້ອນເດ້ ຈະຢຽບມັນເດ້ ເປື້ອນບໍ່ຄັກປານໃດ. ໂດຍ. ໂອ້ຍ ຝົນຕົກມັນກໍງາມຄືເກົ່າ. ປະຕູໃຫຍ່ໂພດກໍບໍ່ຄັກອີກນີ້. ໂດຍ. ນີ້ ອໍລຶແລ້ວເດ້ບາດນີ້. ມີຫຼັກໃຫຍ່ໆ ຢູ່ບໍ່? ມີບໍ່ນ້ອງສອນ? ມີ. ນີ້ ໄວ້ໃສ່ຜັກເດີ ນີ້ເດີ. ບ່ອນນີ້ເນາະ. ເອີ ນີ້ແຫຼະ ເອົາຫຍັງມາອີກບໍ່? ຊ່ຳນີ້. ເອົາພໍດີລົມກໍພໍລະ ຫິ້ວນ້ຳສອງຄູ່. ໂອເຄ. ໂດຍ. ຂຸດບາດ. ໄຄດອກດິນອ່ອນພີ່ນ້ອງເນາະ. ຖ້າວ່າຂຸດຍາມແລ້ງນີ້ກໍບັດໄປລາວກໍໄດ້. ໜ້າມ່ວງເຂົ້າ ມ່ວງເຂົ້າແລ້ວເຈົ້າ. ຫຼັກນີ້ຕ້ອງຝັງເລິກໆ ແໜ້ນໆ ເດ້ນ້ອງສອນ. ໂດຍ. ເພາະວ່າເຮົາຍ່າງອອກຍ່າງເຂົ້າ. ຮຶບ ຮຶບ. ໂອ້ ກິນອັນຂະໜົມເຂົ້າຈີ່ ແລ້ວກໍມາກິນອັນກາເຟນີ້ ສັ່ນບາດນີ້ພີ່ນ້ອງເນາະ. ຈັບກ້ອງກໍຢາກສັ່ນແດ່ ລະວັງຕາລາຍເດີພີ່ນ້ອງເດີເນາະ. ເອົາ ເວົ້າໄປບ່າວເຜິ້ງກໍໄດ້ເນາະ ເພິ່ນແຮ່ງວ່າບ່າວເຜິ້ງຢູ່ເນາະ. ບ່າວເຜິ້ງເວົ້າໄປເລື້ອຍໆ ວ່າຊັ້ນ. ເອີ ເຮັດ ທາງຕູ້ພໍ່ໄປໃສນ້ອງສອນມື້ນີ້? ຈັກລາວໄປໃສ ລາວໄປຫາຂຽດຫຍັງນະ. ໂອ້ ມື້ນີ້ນ້ຳຫ້ວຍຂຶ້ນແຮງອີ່ຫຼີເນາະນ້ອງ. ມັນຊິຖ້ວມອີກ ຄັນມັນ ບໍ່ຖ້ວມແຫຼະຍາມນີ້ ຈັ່ງໃດເພິ່ນປ່ອຍເຂື່ອນເນາະ. ຍາມໄປສັ່ງເຂົາປ່ອຍເຂື່ອນໝົດ. ເອີ ເຂົາປ່ອຍຍາມໃດນີ້ແມ່ນຖ້ວມແລ້ວບໍ່? ໂດຍ. ປ່ອຍຍາມໃດຖ້ວມຍາມນັ້ນແຫຼະ ຊ່ວງນີ້ມັນບໍ່ໄດ້ ຂະໜາດໜ້າແລ້ງເດ້ນີ້ພີ່ນ້ອງເນາະ. ຝົນຕົກຈັກມື້ ສອງມື້ ສາມມື້ເນາະ ສອງມື້ ໂດຍ ສອງມື້ເຕັມໆ ເລີຍ. ນ້ຳໃນຫ້ວຍອັນທີ່ທາງນ້ອງຫ້າງເພິ່ນໄປອັນ ອີຫຍັງ ເພິ່ນໄປອັນຊັກຜ້ານັ້ນ ຂຶ້ນມານັ້ນມອງໂຕແດງຍົວກຢູ່ພີ່ນ້ອງເນາະ ຕາຢ້ານຊ້ຳ. ຢູ່ຊ່ອງທາງເບົາຊຽງຫັ້ນ ໄປເບິ່ງນ້ຳນັ້ນ. ບ່າວຊຽງເພິ່ນພາໄປເບິ່ງນ້ຳບໍ່? ໂດຍ. ອໍ ນ້ຳບໍ່ຖ້ວມຂຶ້ນມາບໍ່ສະເຮືອນລາວເນາະ? ໂດຍ. ຄັນຍາມນີ້ຊິບໍ່ປານໃດດອກ ຄັນວ່າເພິ່ນບໍ່ປ່ອຍເຂື່ອນ ຄັນວ່າຍາມນ້ຳຖ້ວມນີ້ ບໍ່ຂຶ້ນເດ້ພີ່ນ້ອງ. ແຕ່ວ່າບ້ານນ້ອງຊອນນີ້ ບາງປີກໍຖ້ວມ ບາງປີກໍບໍ່ຖ້ວມເນາະ. ບໍ່ໄດ້ຖ້ວມແນວໃດ ຄັນມັນໄດ້ຂຶ້ນຮອດພີ້ແລ້ວຖ້ວມໝົດເລີຍ. ຄືຕົ້ນມະຂາມພີ້ໄດ໋. ໂດຍ. ມັນຕ້ອງ ພໍດີປັບເລີຍ ມັນຕ້ອງຖ້ວມໝົດເລີຍ. ມັນບໍ່ໄດ້ເວົ້າອີກວ່າ ໂອ້ຍ ບໍ່ຢາກຖ້ວມເຮືອນເຈົ້າ ບໍ່ຢາກຖ້ວມເຮືອນເຈົ້າ. ລາວເວົ້າມີເຫດຜົນຢູ່ເດ້ພີ່ນ້ອງເນາະ. ໂອ້ ຄັກແລ້ວບາດນີ້ເນາະ. ໂດຍ. ແຕ່ຂຸດນານຜັກ ແລ້ວກະເຮັດໄປເລື້ອຍໆເນາະ ສ່ຳເຮົາເຮັດໄດ້ຫັ້ນລະ. ອ້າວ ບາດນີ້ມາແຕ່ລະຮອບກໍຊິໄດ້ເຫັນແຕ່ນ້ອງຊອນຫົດຜັກນີ້ແຫຼະພີ່ນ້ອງເນາະ ບໍ່ວ່າຊ່ອງໃດແລ້ວບາດນີ້. ຫົດແຕ່ຜັກເນາະ. ຄືວ່າທາງບ່າວຊຽງ ຝົນຕົກກໍໃຫ້ນ້ອງອາເຈືອງຫົດຜັກ ກໍຮາກຜັກເນົ່າເບິດແລ້ວ ປ້າລຸງວ່າ. ເວົ້າກໍວ່າກໍບອກລາວເນາະ. ຕາຍແລ້ວ. ເນາະ ເອົ້າ ຈັກຊິເຮັດແນວໃດ. ເອົາ ປົກກະຕິກໍບໍ່ໄດ້ຫົດເດ້ພີ່ນ້ອງເນາະ ເພາະວ່າຮາກມັນຊິເນົ່າເນາະ. ຖ້າວ່າແດດໆ ກໍຫົດບໍ່ໄດ້ເດ້ ແດດໆແຮງໆກໍໄດ້ ຕ້ອງແດດບົດຈັກໜ້ອຍຈຶ່ງຫົດອີກ ຜັກກໍໄດ້ເນາະ. ສຶກສາເອົາແຫຼະນ້ອງຊອນນີ້ເນາະ ໂທລະສັບກໍມີຢູ່ເດີ. ໂດຍ. ເນາະ ທາງນ້ອງອາເຈືອງກໍຄືວ່າມີທາງແມ່ໃຈດີວ່າຊິຝາກໂທລະສັບພໍໄດ້ໄວ້ໃຊ້ມາໃຫ້ຢູ່ເນາະ. ໂດຍ. ທາງນ້ອງຊອນກໍຄືວ່າມີຂ່າວດີອີກໄດ໋ ທາງນ້ອງຊອນນີ້ກໍໄດ້. ໂດຍ. ເນາະ ທາງແມ່ເພິ່ນເຫັນເຈົ້າຢາກໄດ້ເກີບມື້ນັ້ນເນາະ ເພິ່ນວ່າເພິ່ນຊື້ໄວ້ແລ້ວເນາະ. ໂດຍ. ເພິ່ນຊື້ເກີບໄວ້ໃຫ້ເຈົ້າແລ້ວ ເບີ 9 ເຄິ່ງເນາະ ທາງບ້ານເຮົາເບີ 41 42 ແຫຼະ. ເອົາແນ່ນະ 42 ເອົາໃສ່ 42 ເນາະເຈົ້າເນາະ. ຂ້ອຍນະ. ແມ່ນ. 42. 42 ພີ່ນ້ອງເນາະ ເພາະວ່າຂ້ອຍໃສ່ 41 ຊອນຕ້ອງໃສ່ 42. ໂອ້ ຢາກຍາວໂພດເດີບັດ. ເອີບ ຢູ່ຄັກບໍ່ບາດນີ້? ຢູ່ຄັກ. ດຽວໆ ນ້ອງຊອນ ເຮົາຕ້ອງເອົາໄມ້ມາຕອກລົງນີ້. ໂດຍ. ສັກນີ້ ສັກລົງມາ ມັນຕີງໄດ້ນີ້ ນີ້ໄມ້ຕົວເຈົ້າອອກ ສອກສຽບລົງໄດ້ບໍ່? ໄດ້. ສຽບຕອກເລີຍບາດ ຢູ່ລະບາດນີ້ນະ. ຢູ່ເລີຍ ປັບ ຄລິບເລີຍບາດ. ເອົາ ລະວັງຖືກມື ແລະ ດຽວດິນແຫ້ງກໍຢູ່ຂີ້ນິ່ງ. ໂດຍ. ເອົາ ເບິ່ງແຜນການລາວເຮັດປະຕູພີ່ນ້ອງເນາະ ປະຕູ ລາວຊິເຮັດປະຕູແນວໃດ? ເອົາແບບປະຕູມ້ວນເລີຍບໍ່? ໂດຍ. ອໍ ໂທ້ ຂອງແທ້ອີ່ຫຼີນີ້ ເອົາລວດມັດໄດ້ໜ້ອຍເນາະ. ໂດຍ. ມ້ວນໆ ຄັນເອົາລວດມັດ ຍາວໂພດບາດນີ້. ນີ້ເຈົ້າ ໂຫ ກໍຕັດມັນເສຍດາຍເນາະ. ຕັດເສຍດາຍ ມ້ວນເອົາ ມ້ວນເອົາ. ຢ່າໄປຕັດຖິ້ມ. ດຽວ ຍາວໂພດບາດ. ດຽວຂ້ອຍຊິເອົາລວດອີກ. ຕູ້ມ້ວນເດີພີ່ນ້ອງເດີ. ປິ່ນອີກຂ້າງໜຶ່ງ ຢ້ຽມລະ. ຜິດແລ້ວ. ຜິດແລ້ວ ລະ. ໂອ້ຍ ຍາວຕ້ອງວ່າເຫຼືອຕັ້ງ 3 ແມັດເດ້. ທາງຕຸພໍ່ມາແລ້ວ ສະບາຍດີພໍ່. ໂດຍໆ ໂອ້ ເປັນໃດ ຄັກບໍ່? ປູກຜັກເນາະພໍ່ ບັດນີ້ເນາະ. ນີ້ແຫຼະພີ່ນ້ອງເນາະ. ທາງພໍ່ເພິ່ນນີ້ກໍໜ້າຊິປູກຊິຝັງເປັນຢູ່ ຄືຊິສຸດຍອດຢູ່ເພິ່ນນີ້ເນາະ. ປ້າລຸງວ່າຖ້າເປັນຄົນມືເຢັນເນາະ ປູກຜັກປູກພືດນີ້ຊິງາມເນາະ. ນີ້ໆ ຮອບທີສາມແລ້ວອ້າຍບອກນີ້ ລາວຕາກຜ້ານີ້ ຍ້າຍເດີ ບັດນີ້ເດີ. ໂດຍ. ຈັກແມ່ນບ່ອນນັ້ນບໍ່? ເຈົ້າມີໄມ້ເດີ ໄປຍ້າຍໄປໂລດ. ໂດຍ. ໄປໄວ້ຢູ່ຫຼັງບ້ານພຸ້ນ ເພາະວ່າທີມງານເຮົາກໍມາກໍພາກັນຍ່າງໝຸ່ນກວ່ານີ້ໄດ໋ເນາະ. ເນາະ ຄັນເອົາອອກມັນກໍຊິງາມອ່ອງຕ່ອງໂລດແຫຼະນີ້ນ້ອງເອີຍ. ໂດຍ. ເຊືອກຟອກເຊືອກຟາງຕັດອອກໃຫ້ເບິດ ຕັດຖິ້ມ ຈັບໃຫ້ແດ່. ຫືມ ຈັບບໍ່? ມາ ຂ້ອຍຊິເອົາເຫຼັກລວດ ລວດເອົາໄປ. ໂອ້ ປະຕູມ້ວນລາວພີ່ນ້ອງເນາະ ເປັນໃດ? ບໍ່ທຳມະດາເດ້ພໍ່ໜຸ່ມຄົນນີ້ ແລະ ບໍ່ຄັກແຕ່ລາວຕາກຜ້ານ້ອງເພິ່ນນີ້ແຫຼະພີ່ນ້ອງ. ເປັນໃດ ອັນຫຼອດຟືນຫຼອດໄຟໃຊ້ໄດ້ຢູ່ບໍ່? ໃນເຮືອນຄົວໄດ້ບໍ່? ໂອ້ ຄັກເນາະ ບັດນີ້ເນາະ. ຄັກແລ້ວລາວວ່າເນາະ. ເອົາເນາະ ເຮົາກໍຊ່ອຍເພິ່ນໄດ້ແຕ່ສ່ຳນັ້ນລະພີ່ນ້ອງເນາະ ຊ່ອຍໄດ້ບໍ່ຫຼາຍ. ສາຍໄຟກໍເປັນສາຍໄຟອັນເກົ່ານຳແດ່ເນາະ ຊື້ມາກໍໄດ້ແຕ່ 3 ແມັດ. ເດີນເຂົ້າເຮືອນຄົວແລ້ວປັບ ຢ້ານງູຍ່ຽວກ່ຽວຄໍເຂົ້າໄປລີ້ໄປຊ້ອນຢູ່ ກະພໍໄດ້ເປີດ ພໍໄດ້ເຫັນ ແລ້ວກະພໍໄດ້ຕົກໃຈ ແລ້ວກະພໍໄດ້ແລ່ນກ່ອນ. ເອົ້າ ໂທລະສັບກະຊິຫຼຸດບາດນີ້ ເຫັນບໍ່? ໂດຍ. ເອົາ ລອງໄປແທກໃສ່ເບິ່ງດູ. ໂດຍ ຢູ່ໃກ້ໆກ່ອນເນາະ. ຕ້ອງໃກ້ໆ ຄືໄປຫາຜູ້ສາວຄືກັນເນາະ ຢູ່ໃກ້ໆກ່ອນ. ຢູ່ໃກ້ເປັນແນວໃດ? ນີ້ ໃກ້ກໍບໍ່ອົບອຸ່ນເລີຍເນາະ. ໂດຍ. ໂອ້ ອັນຢ້ານແຕ່ອັນນີ້ເດີ ນີ້ຕຳຫົວນີ້ ຈັກແມ່ນຜົມໃຜນີ້ພີ່ນ້ອງເນາະ. ນີ້ຖືກໃສ່ໂດນໄປແລ້ວນີ້ ຜົມໃຜເດ້ພີ່ນ້ອງເນາະ ຜົມໃຜນ້ອງຈອນ? ໂດຍ. ຖືກຫຼ່ຽມມັນນີ້. ໂດຍ. ຜົມເຈົ້າຈັກອ່ອນໆນີ້ເນາະ. ເດ້ ສຽບຈຸບໂລດບາດນີ້ ມັດລຸ່ມເທິງ ເຈັດ. ງາມບໍ່? ໂອ້ຍ ງາມອໍລຶເລີຍນ້ອງຊອນ. ອ່ານຊອດບໍ່ຖືກຫັ້ນ ໄປຢ້ຽມ. ອັນທີ່ມ້ວນໄວ້ນີ້ກໍເອົາໄວ້ໃຊ້ໄດ້ອີກເດ້ນີ້. ໂດຍ ໄວ້ເພື່ອບ່ອນໃດທີ່ມັນລະຫະ ໃສ່ ເຕີມ ບ່ອນໃດມັນຂາດກໍຕີຜຶ່ງອອກ ແລ້ວກໍຕັດໄປຕໍ່ຫຍິບເອົາ. ໂດຍ. 4 ເສັ້ນພໍດີເນາະ. ປະຕູມ້ວນພີ່ນ້ອງເນາະ ທັນສະໄໝເລີຍປະຕູມ້ວນ. ເອົາ ໄດ້ ງາມບໍ່? ໂອ້ຍ ນີ້ເຫັນບໍ່? ປາໝາກສິບເລີຍ. ຢ້ຽມ. ໂດຍ ສະບາຍດີເດີ. ໂດຍ ໂດຍເນາະ. ເອົາ ຄັກແລ້ວບາດນີ້ ອໍລຶ ງາມບໍ່? ໂດຍ. ງາມບໍ່? ແລ້ວນ້ອງຊອນ ເຈົ້າຊິເອົາຈັກນານ ເຈົ້າຄິດເບິ່ງແລ້ວບໍ່? ຖ້າເປັນໄປໄດ້ ຢາກໃຫ້ເອົາໄມ້ມາຊ້ອນອີກແລ້ວນີ້ ມັນຈະຍານໄດ໋. ຂ້ອຍເອົາໄມ້ອີກ ຂ້ອຍຊິຕອກເທິງນີ້ເດ້. ໄມ້ນ້ອຍເນາະ. ໂດຍ. ຊິຕອກເທິງນີ້. ໂດຍ. ບໍ່ຕອກກໍຊ່າງ ອ້າຍວ່າສຽບນີ້ໂລດນີ້ ສຽບລົງໄປນີ້ ນີ້ ໄມ້ນ້ອຍເທົ່ານັ້ນ. ບໍ່ໄດ້ ແບບນີ້ ງາມຫຼາຍກວ່າເດ້. ແບບນັ້ນບໍ່? ເຈົ້າວ່າແນວນັ້ນກໍ ສະບາຍແບບ ໂອ້ ຄືງາມແທ້ ຜັກສວນຂອງນ້ອງສອນ. ປິ່ນປ້າຍມັນໄປພຸ້ນຊັ້ນ. ເອົາເນາະ ເອົາສຸດແລ້ວແຕ່ເຈົ້າແຫຼະຊັ້ນ. ໂດຍ. ນີ້ ຕອກຕຶ້ມນີ້ກະຕະປູນຳເລີຍບາດນີ້. ນີ້ທາງນັ້ນເພິ່ນກະເຮັດອັນນັ້ນພີ່ນ້ອງເນາະ ເຮັດສວນຄືກັນ. ໂດຍ. ຕະປູມາຕອກເອົາກໍໄດ້ນີ້. ໂດຍ ໄດ້ ຕອກແລ້ວຜ່າຕັດປຸດອອກເລີຍ. ໂດຍ. ອ້າຍວ່າມັນບໍ່ໂອເຄປານໃດແໝ. ແບບໃດ? ແບບນີ້ນະ. ແບບໃດ? ແບບນີ້ແຫຼະ ມັນຕ້ອງຫາແນວມາມັດອີກນີ້. ແນວໃດ? ເອົ້າ ໃສ່ບໍ່? ຕະປູໃສ່ເລີຍ. ຕະປູໃສ່ບໍ່? ເອົາ ຈັດການຊັ້ນເນາະ. ແບບໃດ? ແຕ່ວ່າອ້າຍວ່າໂອເຄ ອ້າຍວ່າສຽບລົງນີ້. ຈ້າ. ແລ້ວເອົາຈັບສຽບລົງຢູ່ ມັນຊິຖືກຄໍໄດ໋ນີ້. ນີ້ ດັນອອກມານີ້ ດັນອອກມາອີກ ໄປ ດັນອອກມາອີກ ດັນສົ້ນມັນອອກມາ. ນີ້ບໍ່? ແບບນີ້ບໍ່? ແມ່ນແຫຼະ. ແບບນີ້ບໍ່? ນັ້ນແຫຼະ. ນັ້ນ ເຄັ່ງແລ້ວບາດນີ້. ໂອ້ຍ ຊ່ຳນີ້ກໍເຫຼືອໆແລ້ວນ້ອງເອີຍ. ເພາະວ່າບໍ່ໃຫ້ມັນຍານ ເນາະ. ໂດຍ ໂດຍ ບໍ່ເປັນຫຍັງ. ຄັກແລ້ວບາດ. ໂດຍ. ຖ້າວ່າເຮົາໃຊ້ແບບນັ້ນນະ ມັນຊິເປືອງໄມ້ເດ້. ໂດຍ. ໄມ້ເຮົາບໍ່ຫຼາຍ ບໍ່ເປັນຫຍັງດອກ. ໂດຍ. ລາມເປັນໄຟໄໝ້ປ່າ. ຢ້ຽມ ຕອກລົງອີກບາດນີ້. ນັ້ນລະ. ແຂງ ແຂງປັກເລີຍບາດນີ້. ໂອ້ ຄັກແລ້ວນີ້ ຄັກແລ້ວບາດນີ້. ໂອ້ ພ້າລາວກໍຄົມຂະໜາດເລີຍຜູ້. ໂອ້ ໂອ້ ພ້າເຮັດວຽກເຮັດງານ ເນາະ. ມັນບໍ່ຄົມນີ້ມັນບໍ່ໄດ້ວຽກເດ້ເນາະ. ໂດຍ ພ້າບໍ່ໄດ້ຄົມນີ້ແລ້ວແຫຼະ. ນີ້ສອດອີກໜຶ່ງນີ້. ແມ່ນພ້າຢູ່ແຕ່ເຮືອນຫັ້ນ. ພ້າຢູ່ແຕ່ເຮືອນ ຊິຄົມແນວໃດ. ນັ້ນລະ. ຖ້າວ່າເຮົາເຮັດແບບກາດເທິງນີ້ ມັນຕ້ອງລະອຽດຄັກແທ້ໆໄດ໋ນະ. ມັນຕ້ອງມີໄມ້ພໍດີພໍງາມຕອກໃສ່. ນີ້ພໍໄດ້ດັນໄວ້ຊື່ໆດອກອັນນີ້ ພໍລົມມາແຮງໆ ມັນພັດບໍ່ລົ້ມຊື່. ໂດຍ ໄດ້ ໂອ້ ຄັກແລ້ວບາດນີ້. ຊ່ຳນີ້ກໍກິນຈົນເມື່ອຍນ້ອງຊອນເອີຍ ຜັກນະ. ໂດຍ. ໃນຄຸ້ມນີ້ ຕັກເອົາຝຸ່ນໃນຂຸມນີ້ມາໃສ່. ໂອ້ຍ ງານກໍພວກຊາວບ້ານນະ ເຂົາກິນນະ ຄືເຮົາເຮັດ ເວົ້າແນວໃດ ຄືເຮົາເຮັດເຄື່ອງເຮົາຂາຍກ້ວຍນັ້ນ ເຫັນ ຂໍຂາຍກ້ວຍນຳແດ່ເດີ ເຫັນເຕັມຢູ່ ກໍຂາຍໄດ້ ບໍ່ເປັນຫຍັງ ວ່າ ຕັດຖິ້ມບາດນີ້ ມັນແຍ່ຫູຫະ ຕັດຖິ້ມ. ໂດຍ ຮັກສາມັນ. ໃບນີ້ບໍ່? ແມ່ນ. ວ່າ ກູລືມເລີຍວ່າ. ຮັກສາມັນ ຕັດໃບກ້ວຍເພິ່ນຮັກສາເດີພີ່ນ້ອງເດີ ນີ້ ຂຶ້ນລົງຮູ ແຫ້ງແລ້ວກໍເຜົາ ເບິ່ງເດ້ ເບິ່ງເຕະພ້າເຕະມີດເດ້ ຢ້ານເດ້ຂ້ອຍ. ເອົາ ພີ່ນ້ອງເນາະ ກໍຖືວ່າສຳເລັດເສັດສິ້ນເນາະ ອ້ອມຮົ້ວຂັງເນາະ ຢາກໃຫ້ມັນງາມໄປເມືອໜ້າ ຢາກໃຫ້ມັນຂີ້ລ້າຍໄປເມືອໜ້າ ກໍເບິ່ງນີ້ແຫຼະເນາະ. ເບິ່ງເອົາເອງແຫຼະ. ເນາະ ເບິ່ງແລ້ວນ້ອງສອນຊິດູແລຮັກສາໄດ້ສ່ຳໃດ ແນ່ ປະຕູລະປຶບ ໂອ້ ທຳມະດາຕົວນີ້ເນາະ ປະຕູເລື່ອນຢ່າງດີເນາະ ດີແຕ່ບໍ່ມີຣີໂມດ ຖ້າມີຣີໂມດນີ້ ປະ ບໍ່ໃຫ້ເວົ້າແລ້ວ ຜັກສວນນີ້. ໝາກສິບເລີຍບໍ່? ປ້ຳໝາກສິບໂລດ. ເອົາເນາະ ຄ່ອຍຂຸດໄປແຫຼະ ຕອນຄ່ອຍຄ່ຳໆແລງໆລົງກໍຈັ່ງຂຸດອີກກໍໄດ້ເນາະ. ຊິມີປູກຫຍັງເດ້ເນາະ ເຂົ້າໂພດສາລີບໍ່ ມາຢອດໃສ່ທາງຂ້າງເນາະ. ເອົາໝາກເຜັດເດ້. ເຜັດບໍ່? ໂດຍ. ເຜັດຢອດທາງຂ້າງເນາະ. ໂດຍ ແລະ ຢູ່ໃນນີ້ກໍປູກຕົ້ນນັ້ນອີກ ຕົ້ນໝາກແຕງ ຕົ້ນໝາກອຶ. ໝາກອຶນຳບໍ່? ມັນຕ້ອງມີສະລາມເດ້ນ້ອງ. ໂດຍ. ມັນຕ້ອງມີໂຕະ ກິ່ງໄມ້ມາສຽບລົງໃຫ້ມັນເລື່ອຍຂຶ້ນໄດ້ ມັນຈັ່ງຊິໂອເຄເນາະ. ເອົ້າ ພີ່ນ້ອງເນາະ ລຸ້ນເບິ່ງນຳກັນວ່າຊິມີຫຍັງແດ່ ສວນຂອງນ້ອງສອນເນາະ. ສຳລັບຄລິບນີ້ທາງນ້ອງສອນກັບທາງບ່າວເຜິ້ງເຄີຍຫຼ້າກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍເນາະ ຝາກຫຍັງ ຝາກຫຍັງມື້ນີ້? ຝາກກົດໄລກົດ Subscribe ນຳເດີ FC ທຸກຄົນ ຝາກຄອມເມັນແດ່ເດີ. ໂດຍ ຊ່ອງໃຜ ຊ່ອງໃຜ? ຊ່ອງບ່າວເຄີຍຫຼ້າ. ໂດຍ ໂດຍ ສະບາຍດີເດີ. ໂດຍ ໄປພີ່ນ້ອງເນາະ ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງ YouTube ບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ສະບາຍດີເຈົ້າ.